ນີ້ຈະເປັນຂັ້ນຕອນໃສ່ນີ້ ເອົາເດີ ປັ່ນຫຼອດ ອັນໃດ ພາສາເຮົາເອີ້ນປັ່ນຫຼອດ ປັ່ນຫຼອດເຂົາເອີ້ນໃສ່ຝ້າຍ ໃສ່ຈຸດບ່ອນນີ້ ບ່ອນ ແລ້ວກະຕຳນັ້ນແຫຼະ ຕຳທີ່ເຫັນນັ້ນແຫຼະ ທີ່ເອົາຫຼອດໃຫ້ຝ້າຍມັນຢູ່ໃນຫຼອດໃຫຍ່ໆນັ້ນນະ. ສານເອງນັ້ນແຫຼະ ສານເອງ ເຮັດເອງ. ຫຼາຍຄົນອາດຈະຮູ້ຈັກແລ້ວເນາະ ແຕ່ວ່າຝັ່ງໄທບໍ່ຮູ້ວ່າເພິ່ນມີຢູ່ບໍ່ ຕຳສິ້ນແບບນີ້ເນາະ. ເປັນເດືອນສອງເດືອນເນາະພີ່ນ້ອງເນາະ ກວ່າຈະສຸດນີ້ເດ້. ອັນນີ້ຈະເປັນຂັ້ນຕອນທີ່ແລ້ວແລ້ວເນາະ ພີ່ນ້ອງ. ນີ້ເດ້ ງາມຢູ່ບໍ່? ອັນນີ້ຈະເປັນແບບນີ້ແຫຼະ. ນີ້ເປັນຈັ່ງໃດ? ເຂົາເຈົ້າຊື້ນີ້ເພິ່ນໜຶ່ງກໍ 200,000. ບໍ່ມີເງິນຊິຊື້ຫົວອາຫານ ກໍໃຫ້ມັນກິນລູກປວກນີ້ແຫຼະ. ເບິ່ງມັນກິນຫາ ມັນມັກແທ້ໆ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີກ້ອງແດ່. ສະບາຍດີ FC ຝັ່ງລາວ ແລະ ຝັ່ງໄທເນາະ. ມື້ນີ້ກະຊິພາມາຫົດຜັກເນາະ. ບໍ່ໄດ້ອອກໄປທາງໃດບໍ່ມື້ນີ້? ບໍ່. ດຽວຕອນ ຂີ້ຄ້ານເນາະ ພັກຜ່ອນມື້ນີ້ກະ. ຕອນແລງໆຊິໄປຫາຂຸດຫຍັງ? ບໍ່ໄດ້ໄປ ຂີ້ຄ້ານຢູ່. ໄປ. ເອົາໄປ. ອັນນີ້ກໍຄືວຽກຂອງເຮົາເນາະ. ໄປ ຊິຫົດຜັກກ່ອນ. ວຽກປະຈຳຂອງເພິ່ນ ດຽວມາເບິ່ງກັນແຕ່ລະມື້ເພິ່ນເຮັດຫຍັງ. ຕັກນ້ຳ ນ້ຳຮ່ອງສະທີ່ເພິ່ນລ້ຽງເປັດລ້ຽງຫຍັງຢູ່ນີ້. ອໍ ໝາກແຕງເລີ່ມໃຫຍ່ແລ້ວເດ້. ວຽກປະຈຳມັນ. ຫົດໜໍ່ໄມ້. ອໍ ລູກເປັດ. ດຽວຊິມາຕັດອີ່ຫຍັງກໍ ອັນນີ້ເຂົາເອີ້ນ ປວກ. ປວກ ຕັດໃຫ້ມັນກິນເບິ່ງ. ຜ່າປວກໃຫ້ມັນກິນ. ເອີ ຜ່າປວກໃຫ້ມັນກິນ ນີ້ເດ້ ເອົາມາແຕ່ປ່າ. ບັນຍາກາດຕອນເຊົ້າໆກໍເຢັນດີ ບໍ່ທັນຊ່ວຍໜາວ ແຕ່ກິນເຂົ້າແລ້ວ. ໃຜແດ່ທີ່ເຄີຍເປັນເນາະ? ເຄີຍເປັນໂລກແບບນີ້ ໂລກທີ່ວ່າກິນເຂົ້າແລ້ວບໍ່ຊ່ວຍໜາວ. ລູກເປັດຈັກໂຕທັງເບິດນີ້? 10 ໂຕ. ເປັດ 10 ໂຕ ແມ່ນວ່າຈະເປັນລູກເປັດລູກໄກ່ ມັນຊິມັກກິນປວກເນາະ. ເບິ່ງໃຫ້ມັນກິນພຸ້ນ. ເອີເນາະ. ເພາະວ່າບໍ່ມີເງິນຊິຊື້ຫົວອາຫານ ກໍໃຫ້ມັນກິນລູກປວກນີ້ແຫຼະ. ເບິ່ງມັນກິນຫາ ມັນມັກແທ້ໆ. ປ້າ ຕົວມັນຍາກກັນ ຄືມັນຊິມັກກິນເນາະ. ແມ່ນ ລູກໄກ່ກໍມັກໄດ໋ນີ້ນະ ພາໃຫ້ມັນກິນ. ເອົາມາແຕ່ນາມື້ວານນີ້ນັ້ນ. ມັນຍາກກັນກິນຢູ່. ແມ່ມັນກໍມີພຸ້ນ ແມ່ມັນເຝົ້າລູກຕະຫຼອດເລີຍ ແຕ່ເຮົາຊິບໍ່ໃຫ້ຢູ່ນຳແມ່ເນາະ ເພາະວ່າຖ້າຢູ່ນຳແມ່ແລ້ວກະພາລູກໄປໄກ ໝາຊິກິນຫັ້ນນະ ລູກມັນລ້ຽງເອງແບບນີ້ ໃຫ້ແມ່ລ້ຽງ ເບິ່ງຄວາມຫ່ວງລູກ ຈົນບໍ່ໄດ້ໄປໃສ. ຊິບ້າແລ້ວ ມັນກິນຜັກຂ້ອຍເບິດ. ເປັດໂຕໃຫຍ່ເຂົ້າມາ ໄປໄລ່ແດ່. ບໍ່ໄດ້ອອກມາໄປທາງໃດພໍ່ແມ່ພີ່ນ້ອງເອີຍ. ມື້ວານນີ້ອອກໄຮ່ອອກສວນ ໄປຫາຂຸດແມງກຸດຈີ່ ແຕ່ວ່າມື້ນີ້ເພິ່ນຢູ່ບ້ານ ມາຖ່າຍ. ອັນນີ້ເປັນສິ້ນແມ່ນບໍ່? ກະຕຳສິ້ນ ຈະເຫັນຂ້ອຍນອນບໍ່? ຂ້ອຍກະພາໄປຈັ່ງຊັ້ນລະເນາະ. ນີ້ກໍຄືແບບຄວາມພະຍາຍາມກວ່າຈະສຸດ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະ ແບບວ່າ ຄືແບບສານເອງນັ້ນແຫຼະ ສານເອງ ເຮັດເອງ. ຫຼາຍຄົນອາດຈະຮູ້ຈັກແລ້ວເນາະ ແຕ່ວ່າຝັ່ງໄທບໍ່ຮູ້ວ່າເພິ່ນມີຢູ່ບໍ່ ຕຳສິ້ນແບບນີ້ເນາະ. ແລ້ວກໍຈະສຸດເປັນສິ້ນແບບນີ້ຫັ້ນ ນີ້ເດ້ ເດ້ ກວ່າຈະໃຫ້ມັນສານແລ້ວແບບນີ້ ມັນຕ້ອງໃຊ້ເວລາ ເປັນເດືອນ ເປັນເດືອນ 2 ເດືອນເນາະພີ່ນ້ອງເນາະ ກວ່າຈະສຸດ. ນີ້ເດ້ເຊືອກມັນ ໂອ້ ໄປມັນນີ້ ອ້ອມໄປອ້ອມມາ. ຢູ່ກຸງເທບອາດຈະເອົາຈັກຢຽບເອົາເນາະ ແຕ່ອັນນີ້ຈະຕຳດ້ວຍມືເນາະ. ແມ່ນ ເຂົາເຈົ້າສານອາດຈະມີຈັກເຄື່ອງອີ່ຫຍັງປະມານນັ້ນ ຂ້ອຍກໍບໍ່ຈັກ ແຕ່ວ່າຢູ່ບ້ານນອກເຮົາກະຈັ່ງຊີ້ແຫຼະ ພໍ່ແມ່ພີ່ນ້ອງເອີຍ ກວ່າຈະໄດ້ສິ້ນມານຸ່ງແຕ່ລະຜືນເນາະ. ນັ້ນແຫຼະ ບໍ່ໄດ້ງ່າຍຈ້າ. ໂອເຄ ຖືວ່າໃຊ້ເວລາເກືອບ 2-3 ເດືອນກວ່າຈະເບິດຊຸດໂຕນີ້ເນາະ. ອັນນີ້ກໍຊິເຂົ້າເດືອນ 5 ແລ້ວ ບໍ່ຮູ້ວ່າຊິສຸດຫຼືບໍ່ເນາະ ເພາະວ່າຊິດຳນາ ຄັນວ່າອັນນັ້ນກະມີແຕ່ເອົາໄວ້ກ່ອນ ຄັນວ່າບໍ່ໄດ້ສຸດກະປີໜ້າພຸ້ນອີກຈຶ່ງຊິຕຳ ຮື້ອອກ. ຖືວ່າຄວາມພະຍາຍາມ ໄປກົດໄລກົດແຊກົດຕິດຕາມແດ່ເດີ ພໍ່ແມ່ພີ່ນ້ອງເອີຍ ເປັນກຳລັງໃຈໃຫ້ຄອບຄົວຍາກຈົນເນາະ. ອັນນີ້ຈະເປັນນັ້ນແຫຼະ ພາສາເຮົາເອີ້ນປານລອດ ປານລອດກໍຄືແບບໃຫ້ມັນໄດ້ໃສ່ ມັນຈະເປັນແບບນີ້ເນາະ ອີ່ຫຍັງກໍເອີ້ນ ໃສ່ຝ້າຍ ໃສ່ຝ້າຍອັນນີ້ນະ ປັ່ນໃຫ້ມັນຢູ່ໃນອັນນີ້ ໃຫ້ມັນຢູ່ ໃຫ້ມັນຢູ່ໃນຫຼອດໄມ້ ມັນຈະເປັນຮູ ແລ້ວກໍເຮົາຈະມາໃສ່ຈຸດບ່ອນນີ້ ບ່ອນນີ້ ແລ້ວນອກນັ້ນກໍເຮົາຈະສອດ ແລ້ວກະຕຳນັ້ນແຫຼະ ຕຳທີ່ເຫັນນັ້ນແຫຼະ. ໂອເຄ ໜ້າຈະເຂົ້າໃຈແລ້ວແຫຼະເນາະ ພໍ່ແມ່ພີ່ນ້ອງ. ໂອເຄ ນີ້ກໍຄືແບບຂັ້ນຕອນທີ່ເອົາຫຼອດ ໃຫ້ຝ້າຍມັນຢູ່ໃນຫຼອດໃຫຍ່ໆນັ້ນນະ. ໂອເຄ ຊິປະມານນີ້ແຫຼະ. ຫຼາຍຄົນໜ້າຈະຮູ້ເນາະ ແຕ່ວ່າຝັ່ງໄທບໍ່ແນ່ໃຈວ່າເພິ່ນມີຢູ່ບໍ່ແບບນີ້ນະເດີ. ອັນນີ້ຄືວຽກປະຈຳເລີຍຂອງຜູ້ຍິງຊົນເຜົ່າເຮົາເນາະ. ແມ່ນ ວຽກປະຈຳຂອງຜູ້ຍິງ ຕ້ອງຕຳ ເພາະວ່າ ອັນນີ້ຕ້ອງ ຫຼັກໆຕ້ອງເຮັດເນາະ ຈະມີຢູ່ຄູ່ເຮືອນເນາະ ແບບເຂົາຕຳແບບນີ້ນະ ມີຄູ່ເຮືອນແຖວໝູ່ບ້ານເຮົາ ແຕ່ວ່າບ້ານອື່ນກໍໜ້າຈະມີແຫຼະ ເຄີຍເຫັນ ແຕ່ວ່າຕ່າງປະເທດ ຫຼື ຢູ່ໃນໄທມີຫຼືບໍ່ເນາະ? ໜ້າຈະບໍ່ມີດອກ ເພາະວ່າ ແຕ່ບາງຄົນເຂົາກໍມີຄືກັນ ແຖວຕ່າງຈັງຫວັດ. ແຮງໄວ ແຮງໄດ້ໄວ. ໂຕຕຳຫວ່າງແລ້ວນະ ສຸດແລ້ວບໍ່? ຄລິບທີ່ແລ້ວນະ ສຸດແລ້ວເນາະ ເພາະວ່າຕອນນີ້ກໍຫາກໍເລີ່ມໃໝ່ ຫາກໍໄດ້ ໃສ່ສຸດໃຫ້ FC ເບິ່ງ ມັນເປັນແບບໃດ? ມັນເປັນແບບ ໂອ້ໂຫ ເບິ່ງຊິເອົາໃຫ້ ຮະ ມັນກະ ນີ້ບໍ່ທັນໄດ້ຫຍິບຊ້ຳເນາະ ມີແຕ່ໂຕງາມໆເດີເຈົ້ານີ້. ໂອ້ ນີ້ເດ້ ອັນນີ້ຈະເປັນຂັ້ນຕອນທີ່ແລ້ວແລ້ວເນາະ ພໍ່ແມ່ພີ່ນ້ອງ ເພາະວ່າມັນສຸດແລ້ວ ເຮົາຕ້ອງ ອັນນີ້ເຮົາກໍຕໍ່ໃໝ່ເນາະ ບໍ່ໄດ້ເຫິງ. ນີ້ເດ້ ງາມຢູ່ບໍ່? ອັນນີ້ຈະເປັນແບບນີ້ແຫຼະ. ໂອ້ ມີແຕ່ໂຕງາມໆໄດ໋. ໂຕນີ້ກໍແມ່ນເນາະ ນີ້ ເປັນຈັ່ງໃດ? ເຂົາເຈົ້າຊື້ນີ້ເພິ່ນໜຶ່ງກໍ 200,000 ພຸ້ນເນາະ ແຕ່ເຮົາບໍ່ໄດ້ຂາຍ. ແພງເຕີບ. ນີ້ຈະເປັນສິ້ນທີ່ເຮົາຕຳເອງເນາະ ພໍ່ແມ່ພີ່ນ້ອງ. ຫຼາຍຄົນອາດຈະຮູ້ ແຕ່ວ່າຝັ່ງໄທ ຕຳເອງ ມັດເອງເນາະ. ອັນນີ້ຍ້ອມ ຝັ່ງໄທເພິ່ນຫຍິບເອງປະມານນັ້ນແຫຼະ. ມີໂຮງງານຫຍິບບໍ່ ຫຍັງປະມານນັ້ນ. ຝາກຄອມເມັນມາແດ່ເດີ ພໍ່ແມ່ພີ່ນ້ອງເອີຍ. ຖ້າງາມ ຖ້າຢາກໄດ້ ສົນໃຈ ສາມາດສັ່ງຊື້ໄດ້ເນາະນີ້. ເຂົາຂາຍ ມີຫຼາຍຢູ່. ແມ່ນ ຂາຍພໍໄດ້ ເຂົາເຈົ້າຕຳຂາຍ ແຕ່ເຮົາບໍ່ໄດ້ຂາຍເນາະ ເພາະວ່າເສຍດາຍ ມີແຕ່ໂຕງາມນີ້ ເອົາໄວ້ນຸ່ງເອງ ເວລາໄປງານດອງໄປອີ່ຫຍັງນີ້. ປົກກະຕິກໍບໍ່ໄດ້ຄ່ອຍນຸ່ງສິ້ນດອກ ເພາະວ່າຈະໃສ່ແຕ່ຊົງ. ອັນນີ້ບໍ່ທັນອາບນ້ຳ ຖ້າສວຍໜ້າຊ້ຳ ບໍ່ໄດ້ໃສ່ຊົງໃສ່. ຍັງບໍ່ທັນໄດ້ສວຍໜ້າພຸ້ນນະ. ບໍ່ ບໍ່ໄດ້ຊ່ວຍເນາະ ເພາະວ່າຄາຕຳອັນນີ້. ອັນນີ້ຈະເປັນຕົວຢ່າງທີ່ແບບເພິ່ນຕຳແລ້ວແລ້ວເນາະ. ຕົວນີ້ຈະເປັນຕ່າງຫາກ ລາຄາມັນຈະແພງເນາະຕົວນີ້ ແຕ່ວ່າໂຕເຮົາຕຳນີ້ລາຄາບໍ່ໄດ້ແພງເນາະ. ແລ້ວແຕ່ໂຕງາມ ໂຕດີ ໂຕທຳມະດາ ຊິປະມານນັ້ນແຫຼະ ໂຕງາມ ໂຕທຳມະດາ ຫຼືວ່າຈັ່ງໃດ. ຕົວນີ້ກໍແພງນະ ເພາະວ່າມັນເຮັດຍາກນະ ມັດ ຕົວນີ້ບໍ່ໄດ້ມັດ ຕຳຊື່ໆ ມັດແລ້ວກໍຍ້ອມຕົວນີ້. ໂອເຄເນາະ ໜ້າຈະປະມານນີ້ແຫຼະ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີ ພໍ່ແມ່ພີ່ນ້ອງ ຝາກເປັນກຳລັງໃຈຄອບຄົວຍາກຈົນ. ຂ້າງຫຼັງນີ້ຫຍັງ ເຮືອນໄກ່ບໍ່? ເຮືອນໄກ່. ມັນຈະເປັນເຮືອນໄກ່ ລ້ຽງໄກ່. ທັນໄດ້ຫຍິບກໍເອົາໄວ້ ຊິໄປຫຍິບນີ້. ຊິປະມານນີ້ແຫຼະ. ຕົວນີ້ກໍບໍ່ໄດ້ງາມ ກໍລາຄາກໍຈະຖືກແດ່. ຕຳງ່າຍຕົວນີ້ເນາະ ຕົວນັ້ນມັນຍາກ. ໂອເຄ. ພໍຈົບຄລິບ.